ເອົາ ຕອນແລງມື້ນີ້ ແສງນາຄົມພາທ່ານຜູ້ຊົມມາທ່ຽວທະເລຍາຈາງ ໃກ້ໆບ່ອນພັກເຊົານີ້ແຫຼະ. ອັນນີ້ກໍກຳລັງໄປເດີ ຕອນແລງເດີມື້ນີ້ ໄປເບິ່ງນຳກັນເລີຍບາດນີ້. ເອົາ ຕອນແລງມື້ນີ້ ແສງນາຄົມພາທ່ານຜູ້ຊົມມາທ່ຽວທະເລຍາຈາງ ໃກ້ໆບ່ອນພັກເຊົານີ້ແຫຼະ. ອັນນີ້ກໍກຳລັງໄປເດີ ຕອນແລງເດີມື້ນີ້ ໄປເບິ່ງນຳກັນເລີຍບາດນີ້. ໄປມື້ນີ້ກໍແມ່ນໄປນຳກັນເຈັດຄົນ. ຕອນນີ້ກໍແມ່ນພາກັນຂ້າມທາງ ຂ້າມທາງນີ້ມັນຕ້ອງໄດ້ຂ້າມບ່ອນທີ່ເປັນທາງມ້າລາຍເທົ່ານັ້ນ ຈຶ່ງຈະປອດໄພ. ແລ້ວກ່ອນຈະຂ້າມທາງ ກໍຕ້ອງໄດ້ເບິ່ງລົດ ຖ້າວ່າລົດມາໄກພຸ້ນ ແລ້ວກໍຍົກມືຂຶ້ນ ແລ້ວກໍພາກັນຂ້າມໄປເລີຍ. ເພິ່ນຈະບີບແກໃສ່ ຖືວ່າມີຄວາມປອດໄພສູງ ເພິ່ນໃສ່ແກຫຼາຍ. ການຂັບຂີ່ລົດຢູ່ທ້ອງຖະໜົນຂອງຫວຽດນາມ ເພິ່ນຈະໃສ່ແກຫຼາຍ. ເມື່ອມີຫຍັງຂວາງໜ້າຢູ່ ຢູ່ໄກໆ ເພິ່ນຈະບີບແກທັນທີ ເພື່ອເຕືອນສະຕິ. ຖືວ່າອຸບັດຕິເຫດບໍ່ສູ້ມີ. ທ່ຽວຫຼິ້ນທະເລ. ອັນນີ້ກໍແມ່ນທະເລ ນ້ຳທະເລຍາຈາງເດີ. ອັນນີ້ຍາມຄ້ອຍຄ່ຳລົງແລງ. ນີ້ ອັນນີ້ກໍແມ່ນທາງລົງ ມີຕຶກສູງໆ ຕຶກສູງໆ ຢູ່ໃກ້ແຄມທະເລ. ນີ້ກໍແມ່ນກົດລະບຽບຕ່າງໆ ທີ່ເພິ່ນວາງໄວ້ໃຫ້ນັກທ່ອງທ່ຽວ ຫຼືວ່າຜູ້ທີ່ຈະມາຫຼິ້ນມາທ່ຽວຫາດຊາຍທະເລຍາຈາງແຫ່ງນີ້ ຕ້ອງປະຕິບັດຕາມ ເພື່ອໃຫ້ມີຄວາມປອດໄພ. ນ້ຳທະເລຍາຈາງ ອັນນີ້ກໍແມ່ນມີຕຶກສູງຫຼາຍຊັ້ນ ມີການສັນຈອນໄປມາຢ່າງຫຼວງຫຼາຍ ເປັນລະບຽບດີ. ອັນນີ້ກໍແມ່ນທາງລົງໄປນ້ຳທະເລ. ໂອ້ ມື້ນີ້ກໍຖືວ່າມີຄື້ນ ມີຟອງ ມີລົມພັດ. ໂອ້ ນ້ຳທະເລຂຶ້ນສູງມື້ນີ້ ທະເລຍາຈາງ. ມີຄົນມາຫຼິ້ນກັນຫຼາຍ ອາກາດກໍແຈ່ມໃສດີ. ຄື້ນແຮງມື້ນີ້. ສຳລັບບ່ອນຫຼິ້ນບ່ອນທ່ຽວບ່ອນນີ້ກໍເໝາະສົມໃຫ້ແກ່ຫຼາຍຄົນ ເພາະວ່າມັນບໍ່ເລິກພໍປານໃດ. ສຳລັບຂ້າພະເຈົ້າເອງ ມາລົງຫຼິ້ນນ້ຳນີ້ກໍມີທັງເດັກນ້ອຍ ແລະ ຜູ້ໃຫຍ່, ແຕ່ເດັກນ້ອຍຕ້ອງແມ່ນຜູ້ໃຫຍ່ເປັນຜູ້ກຳກັບ ເພື່ອໃຫ້ມີຄວາມປອດໄພ. ຂໍອະນຸຍາດຖ່າຍພາບແດ່ເດີ. ສຳລັບຂ້າພະເຈົ້າເອງກໍເປັນຜູ້ໜຶ່ງທີ່ມີບຸນວາສະໜາທີ່ໄດ້ມາທ່ຽວທະເລແຫ່ງນີ້. ຜ່ານມາກໍເຄີຍເຫັນຢູ່ໃນຕາມໜ້າຈໍຕ່າງໆ, ກໍບໍ່ເຄີຍໄດ້ມາຕົວຈິງ, ແຕ່ມື້ນີ້ກໍໄດ້ມາສຳຜັດຕົວຈິງແລ້ວ. ເຖິງວ່າຕົວເອງໄດ້ໄປກໍຢ່າ, ແຕ່ວ່າຖ່າຍພາບລົງໃຫ້ທ່ານຜູ້ຊົມທີ່ຢູ່ທາງບ້ານ ຜູ້ທີ່ບໍ່ໄດ້ມີໂອກາດ ບໍ່ໄດ້ມີເງື່ອນໄຂໄປ ໄດ້ເບິ່ງໄດ້ເຫັນນຳກັນ ວ່າມັນເປັນແນວໃດແທ້. ແຕ່ທີ່ຂ້າພະເຈົ້າເອງກໍໄດ້ຍິນຜູ້ທີ່ເພິ່ນໄດ້ໄປທ່ຽວທະເລມາແລ້ວຫັ້ນ ເວົ້າວ່າລົດຊາດຂອງນ້ຳທະເລຫັ້ນເຄັມວ່າຊັ້ນ. ແຕ່ໃນມື້ນີ້ຂ້າພະເຈົ້າເອງກໍໄດ້ມາສຳຜັດຕົວຈິງ ກໍແມ່ນຄວາມເພິ່ນເວົ້າແທ້. ນີ້ແຫຼະ ຄົນມານຳກັນເດີ. ອໍ ຖືກຄື້ນນ້ຳຊັດມາແຮງ. ໂອ້ຍ ເຊົາແລ້ວວະ ເຊົາແລ້ວວະ ຢ່າຟ້າວແມ້. ເບິ່ງຄື້ນນ້ຳກ່ອນ. ໂອ້ ໂອ້ ມື້ໜຶ່ງຫາເຈົ້າຖ່າຍໃຫ້ ມື້ໜຶ່ງ. ເອົາ ຢູ່ກັບຄື້ນນ້ຳທະເລເດີຕອນນີ້ ນີ້ ນ້ຳມາແຮງ ຄັນຢືນບໍ່ດີນີ້ລົ້ມໄດ້ແບບນີ້ນະ. ໂອ້ ແຮງຫຼາຍ ພີ່ນ້ອງເອີຍ ທະເລຍາຊາງ. ໂອ້ ມາອີກແລ້ວ. ມາເບິ່ງຄື້ນທະເລເດີມື້ນີ້ ເພິ່ນວ່າຊັດມາແຮງສົມຄວນ. ຄົນມາທ່ຽວມາຫຼິ້ນກັນຫຼາຍມື້ນີ້. ມື້ນີ້ກໍເປັນມື້ວັນທີ 24 ເດືອນກັນຍາ ປີ 2025. ມື້ນີ້ກໍເປັນອີກມື້ໜຶ່ງທີ່ໄດ້ມີໂອກາດລົງມາທະເລຈັ່ງຊີ້ແຫຼະ ຢູ່ໃກ້ບ່ອນພັກຜ່ອນເຊົາ. ມື້ນີ້ກໍອາກາດສົດໃສແດ່. ຄັກຫຼາຍ ແຕ່ກໍມີນັກທ່ອງທ່ຽວຫຼາຍຄົນມາທ່ຽວຫຼິ້ນ. ອັນນີ້ເປັນຄື້ນນ້ຳທະເລ ມື້ນີ້ຖືວ່າແຮງສົມຄວນ. ນີ້ ກວ້າງໄກສຸດຕາ. ໄປທາງນັ້ນກໍແມ່ນທາງທິດໃຕ້ ເບື້ອງນັ້ນກໍມີຫາດຊາຍ ມີບ່ອນຫຼິ້ນບ່ອນທ່ຽວ ນັກທ່ອງທ່ຽວກໍຫຼາຍຢູ່ທາງລຸ່ມພຸ້ນ. ແຕ່ວ່ານັບແຕ່ມານີ້ ຂ້າພະເຈົ້າກໍລົງໄປແຕ່ເທື່ອດຽວ. ນອກຈາກນັ້ນກໍມາຫຼິ້ນຢູ່ແຕ່ທີ່ນີ້ ເພາະວ່າຢູ່ໃກ້ບ່ອນເຊົາແດ່. ໂອ້ ສສ ຫວຽດນາມ ເມືອງຍາຊາງ. ມີຕຶກສູງແດ່ ຫຼາຍຊັ້ນ. ບັດນີ້ກໍເຖິງເວລາລົງຫຼິ້ນນ້ຳສຳລັບຂ້າພະເຈົ້າເອງແລ້ວບັດນີ້. ມື້ໃດໄດ້ລົງລອຍນ້ຳ ລົງອາບນ້ຳແຫ່ງນີ້ ແລ້ວໄປນອນ ກໍຮູ້ສຶກວ່ານອນຫຼັບດີຢູ່ສຳລັບຂ້າພະເຈົ້າເອງ ແລະ ແຕ່ລະຄົນກໍຊິແຕກຕ່າງກັນໄປເລັກນ້ອຍ. ຕໍ່ໄປ ຖ້າວ່າທ່ານຜູ້ຊົມຢູ່ທາງບ້ານ ທ່ານໃດທີ່ບໍ່ເຄີຍໄປຈັກເທື່ອນະ ຖ້າມີໂອກາດ ຖ້າມີເງື່ອນໄຂ ກໍໄປທ່ຽວລອງເບິ່ງເນາະ ໄປສຳຜັດຕົວຈິງເບິ່ງວ່ານ້ຳທະເລມັນເປັນແນວໃດ. ລົງຫຼິ້ນນ້ຳ. ເຖິງເວລາຄ່ຳມືດແລ້ວ ພາກັນກັບບ້ານແລ້ວບາດນີ້. ຕອນນີ້ແມ່ນທາງກັບບ້ານເດີ ມີແສງໄຟຮຸ່ງເຮືອງເຫຼືອງງາມ. ເອົາ ສຳລັບຄລິບນີ້ ຂ້າພະເຈົ້າ ແສງລະທົມ ສີລະວົງ ຂໍລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃນຄລິບໜ້າ. ຂໍຂອບໃຈ.